ປາດໂທ້ ສະແດງວ່າ ອັນຄຳຕາເພິ່ນເຈັບຄໍ ບໍ່ສະບາຍຄໍ ລະຄາຍຄໍ ອາກາດມັນໜາວມັນເຢັນ ຄໍຈົນໂອະເອະເອະເອະ ເພາະວ່າມື້ກ່ອນນີ້ເຫັນນ້ອງແດງກັບນ້ອງແຕງຂີ່ມໍໄຊ ຂັບລົດເຂົ້າໄປໃນເມືອງ ເພິ່ນວ່າໄປກວດນ້ອງແຕງ ໄປກວດຄຳຕາ ວາງຢາອີກ ໄປກິນກໍເຂົາບໍ່ໄດ້ສັກໃຫ້ ໂອ້ ໂອ້ ເຂົາບໍ່ສັກໄດ້ເດັກນ້ອຍເນາະ ບໍ່ ນຳແມ່ຈ້ອຍເຂົາສັກ ໂອ້ ດີເລີຍ ໄດ້ບໍ່ໄດ້ເຂົ້າ ນຳ ຄຳ ຢູ່ໄປກວດເບິ່ງນຳແມ່ດາ ແຮງແລ້ວ ແຮງສັກໄວຄືຫຍັງ ເມື່ອວານນີ້ໄປຢູ່ວຽງກອກ ອັນທີ່ເຮົາພໍ້ກັນຫັ້ນບໍ່? ໄປຫາຄົນນັ້ນ ໂອ້ ເຈັບຄໍ ອືນນ້ຳລາຍ ຄຳຕາເຈັບຄໍ ແບບວ່າອືນ ກິນເຂົ້າຍາກ ອືນຍາກແມ່ນບໍ່? ອືນນ້ຳລາຍຍາກ ມັນໄອໄປພ້ອມອີກ ໂອ້ ທັງໄອພ້ອມ ໂອ້ ນັ້ນກໍຍາກ ໄປແຕ່ລະເທື່ອນີ້ເສຍເງິນຫຼາຍບໍ່? ໂອ້ ຫຼາຍເຕີບ ປະມານ 200,000 ປາຍ ໂອ້ ອັນນີ້ໄດ້ກິນໂລດ ໂອ້ ນັ້ນເດ້ ພໍດີເລີຍ ຢ້ານໄດ້ກິນກ່ອນຄຳຕາໃຫຍ່ພຸ້ນແຫຼະ ຈັກເດ້ຕົວນັ້ນ ຕົ້ນໝາກມ່ວງອັນນີ້ມັນພັນໃຫຍ່ໄວຢູ່ແລ້ວ ມັນບໍ່ໄດ້ໃຫຍ່ເດ້ ເຂົາເອົາປາຍມັນ ແມ່ນ. ສະບາຍດີເດີ ພໍ່ແມ່ລຸງປ້າ FC ໃໝ່ FC ເກົ່າ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ. ມື້ວານນີ້ກໍເປັນວັນເດັກແຫ່ງຊາດຂອງປະເທດໄທເນາະ ພໍ່ແມ່ພີ່ນ້ອງ. ທຸກຄົນກະພາລູກພາຫຼານໄປທ່ຽວ ພາລູກພາຫຼານໄປທັດສະນະສຶກສາ ຫຼາຍໝ່ອງຫຼາຍບ່ອນ ແຕ່ຢູ່ລາວກະບໍ່ມີວັນພິເສດດອກວານນີ້. ບ່າວນົງກະບໍ່ໄດ້ໄປໃສ ເມື່ອວານນີ້ໄປຊ່ອຍງານແຕ່ງຫຼານຂອງບ່າວເກິ່ງ ຂອງພໍ່ເຖົ້າເກິ່ງ ແບບພີ່ນ້ອງເນາະ ເບິດມື້ ແລະ ເຈົ້າຂອງກະເປັນຫວັດເປັນໄອ ກິນຢາ ກິນຢາລຽບຮ້ອຍ ຕື່ນຂຶ້ນມາຮູ້ສຶກວ່າດີຂຶ້ນຫຼາຍ ໄປເປັນນະ ເພາະວ່າຊ່ວງນີ້ອາກາດມັນໜາວ ຜູ້ເລັກຜູ້ໃຫຍ່ ເດັກນ້ອຍ ຜູ້ເຖົ້າຜູ້ແກ່ ກໍຈະເປັນຫວັດເປັນໄອ ເປັນເລື່ອງປົກກະຕິຂອງຮ່າງກາຍ ຕອບສະໜອງໄດ້ດີຕໍ່ສະພາບອາກາດ. ມື້ນີ້ພາພໍ່ແມ່ພີ່ນ້ອງມາເບິ່ງຊີວິດຂອງນ້ອງແຕງນ້ອງແດງ ຫຼັງຈາກທີ່ເຮັດບ້ານເພິ່ນລຽບຮ້ອຍ ເຮັດໃຫ້ທຸກຢ່າງລຽບຮ້ອຍ ເພິ່ນຈະໃຊ້ຊີວິດແບບໃດ. ກໍມີແມ່ຜູ້ໜຶ່ງເນາະ ກໍເພິ່ນຢາກເບິ່ງຊີວິດຂອງເພິ່ນ ການເປັນຢູ່ຂອງເພິ່ນ ວ່າເຮັດຫຍັງຢູ່ແຕ່ລະວັນ ໄປພີ່ນ້ອງເນາະ. ເຮົາກະພໍດີມາຕາມຮຽກຮ້ອງຂອງ FC ແຫຼະພີ່ນ້ອງ ຕາມພໍ່ແມ່ເພິ່ນຮຽກຮ້ອງມາເນາະ. ບ່າວນົງຊິພາໄປເບິ່ງວິຖີຊີວິດຂອງນ້ອງແຕງ ໄປພີ່ນ້ອງ. ກະເປັນເລື່ອງທຳມະດາ ໄປພີ່ນ້ອງ ແຖວເຂດຊົນນະບົດກະບໍ່ມີຫຍັງຫຼາຍ ສ່ວນຫຼາຍກະຊ່ວງນີ້ເຜົາຖ່ານ ເຜົາຖ່ານຂາຍ ໄປພີ່ນ້ອງນະ. ມັນກະບໍ່ນອກເໜືອຈາກນີ້ແຫຼະ ເຂດຊົນນະບົດມັນ ເວົ້າງ່າຍໆຊະ ຫາອັນອື່ນກໍມັນຫາໄດ້ຢູ່ດອກ ກໍເປັນຜູ້ເກັ່ງ ໄປພີ່ນ້ອງ ແຕ່ເຮົາເຮັດໂຕນີ້ມັນກໍພໍໄດ້ຢູ່ໃນຄອບຄົວແດ່ ໄປພີ່ນ້ອງ. ຄັນຊິໄປຮັບຈ້າງກໍມັນກໍບໍ່ຄ່ອຍມີຮັບຈ້າງ ໄປພີ່ນ້ອງ ໄປ. ນັ້ນເດ້ ໄປພີ່ນ້ອງ ນີ້ແຫຼະຊີວິດຂອງນ້ອງແຕງ. ໂອ້ ບຸກບັນບຸກເບີກນະ ໄປພີ່ນ້ອງ ເພິ່ນກໍຕັດຟືນຈາກຕົ້ນກະບົກນັ້ນແຫຼະ ຕັດງາຈາກຕົ້ນກະບົກ ເພິ່ນກໍມາຂົນ ຍັງບໍ່ລືມແລ້ວ. ໂອ້ ຖອນຫຍ້າແບບນີ້ເລີຍບໍ່ ຫຼືຊິຕັດລົງອີກນີ້? ຕັດລົງອີກ. ໂອ້ ໄປຕັດ ມັນຫຼາຍໂພດ ໃຫ້ມັນຫຼາຍໆເນາະ. ນີ້ແຫຼະ ເພິ່ນກະເຮັດຖ່ານ ເຜົາຖ່ານນີ້ແຫຼະ ໄປພີ່ນ້ອງ ເຜົາຖ່ານຂາຍ ກໍພໍໄດ້ໃຊ້ໄດ້ສອຍໃນຄອບຄົວ ຈຸນເຈືອໃນຄອບຄົວນະ. ເພິ່ນປ່ຽນຮູລົມແລ້ວ ໄປພີ່ນ້ອງ ນີ້ເພິ່ນປ່ຽນຮູລົມແລ້ວ ແຕ່ກ່ອນຢູ່ຝັ່ງນີ້ ບັດນີ້ຢູ່ຝັ່ງນີ້ ເພິ່ນວ່າ ຄິດວ່າໜ້າຈະລົມຢູ່ຝັ່ງນີ້ ລົມເຂົ້າທາງນີ້ ເພິ່ນກໍເລີຍປ່ຽນຮູລົມ. ໂອ້ ນະ ເພິ່ນກໍປ່ຽນແປງຕະຫຼອດ ເພື່ອຄວາມເໝາະສົມ. ໂທ້ໆໆ ແມ່ພີ່ນ້ອງເນາະ. ສຸດຍອດອີ່ຫຼີ ເພິ່ນເຮັດຖ່ານກໍເປັນ ເຜົາຖ່ານກໍໄດ້. ນີ້ ບ່າວນ້ອງວ່າຂີ້ດິນນີ້ ໂອ້ ເອົາໄປປູກ ເອົາໄປປູກອັນນັ້ນອັນນີ້ ເກີດດີເດ້ພີ່ນ້ອງ ແຕ່ວ່າຕ້ອງໝັ່ນຫົດນ້ຳໃຫ້ມັນຊຸ່ມຕະຫຼອດ ເພາະວ່າຫຍັງ ດິນມັນ ຄັນບໍ່ຊຸ່ມແລ້ວດິນມັນແຫ້ງ ແລ້ວມັນຊິດູດນ້ຳໜີ ຕົ້ນໄມ້ເຮົາກໍຊິຕາຍ. ບາງຄົນວ່າຂີ້ຖ່ານມັນເຄັມ ຢ່າເພິ່ງໃສ່ ໃຫ້ມັນຕິດກ່ອນຈັ່ງໃສ່ນະ ພໍ່ແມ່ພີ່ນ້ອງ. ຫຼາຍຄົນຄອມເມັນມາ ຊ່ວງເພິ່ນປູກຕົ້ນໄມ້. ອັນນີ້ມັນເປັນດິນເກົ່າແດ່ ພໍ່ແມ່ພີ່ນ້ອງ ຂອງເກົ່າ ດິນເກົ່າ. ໂອ້ຍ ນີ້ ເບິ່ງເຮືອນຄົວເພິ່ນ ພໍ່ແມ່ພີ່ນ້ອງ. ເປັນຈັ່ງໃດ? ຜູ້ໃດ? ເປັນໃດ? ບຸນແຕ້ມເປັນໄອບໍ່? ສຽງນ້ອງແຕງປ່ຽນແລ້ວ ພໍ່ແມ່ພີ່ນ້ອງ. ຕະພຸ້ນ ຄັກອີ່ຫຼີເຮືອນຄົວເພິ່ນ ຄັກຢູ່ເດີ ພໍ່ແມ່ພີ່ນ້ອງ. ໃຫ້ອາແຕງເຮັດໂຕະເຮັດຕັ່ງເນາະ. ເອົາເສດໄມ້ເຮັດໂຕະເຮັດຕັ່ງ ວາງອັນນັ້ນໄວ້ ພໍໄດ້ປົງຖ້ວຍປົງຊາມ. ຄັກໆໆ ນ້ຳເສຍມັນອອກໜ້າບ້ານພໍດີເລີຍ ພໍ່ແມ່ພີ່ນ້ອງ. ປ່ອຍໄປພຸ້ນມື້ນີ້ ປ່ອຍໃສ່ຕົ້ນໄມ້. ປາດໂທ້ ບ່າວນົງຊິບໍ່ຕິດນຳເພິ່ນບໍ່? ຕິດກໍຕິດມາ ຊິຫຍັງ ຂຶ້ນໄປຖາມເພິ່ນກ່ອນ. ໄດ້ຍິນສຽງນ້ອງແຕງປ່ຽນ. ເອີຍ ອາໂຢ ບຸນມີ ບໍ່ແມ່ນເນາະ ໄປເອີ້ນບຸນມີເດີ ພີ່ນ້ອງ. ຂໍອະນຸຍາດບາດຄຳ. ນ້ຳອີ່ຫຍັງອັນນີ້? ນ້ຳກິນ. ນ້ຳດີເຈົ້າບໍ່? ອັນຢາໃຫ້ບຸນຄຳແຕ້ມບັດນີ້. ຄຳເຕັມ ຄຳຕາ ຄຳຕາ. ອັນນີ້ນ້ຳຢາບໍ່? ປະສົມຢາ ນ້ຳຕົ້ມ. ເຈັບຄໍ ຕົ້ມກິນ. ໄຂ້ເລືອດອັນນັ້ນເດ້ ໄຂ້ເລືອດນົກ. ໄຂ້ຫວັດນົກ. ໄຂ້ເລືອດນົກ. ມາກິນຢາໄວ້ລອຍ ມາແມ່. ຄັນເຈົ້າບໍ່ຢາກຕິດນຳຂ້ອຍ ໃຜກໍເປັນ ອັນແຕງເອີຍ ຊ່ວງນີ້. ຂ້ອຍກໍຫາກະດີນີ້ ຂ້ອຍກິນຢາ 4 ຊົ່ວໂມງຕໍ່ເທື່ອ. ເຊົ້າຂ້ອຍກໍກິນ ທ່ຽງຂ້ອຍກໍກິນ ແລງຂ້ອຍກໍກິນ ທ່ຽງຄືນຂ້ອຍກໍກິນ. ວ່າຊັ້ນມັນບໍ່ດີ. ຈະເປັນໄອ. ເດ້ ລະເຮົາແພນໃໝ່ເຈົ້າ. ກິນຢາກ່ອນຈັ່ງກິນ ກິນຢາກ່ອນຈັ່ງກິນຂະໜົມ. ເອີຍ ເຮົາອັນທີ່ຈາກ ຈະເປັນໄອເດ້ ກິນຂະໜົມບໍ່ໄດ້ເດ້. ວ່າໄດ້ອີກຈາລະ. ຄຳຕາ ຄຳຕາເປັນໄອ. ປາໄດ້ອີກຈາ. ນ້ອຍໆກໍເຈັບຄໍແລ້ວ. ອັນນີ້ກໍເຈັບຄໍບໍ່? ຄັນເດັກນ້ອຍເຈັບຄໍນີ້ ມັນຊິເປັນອາການຈັ່ງໃດ? ໂອ້ຍ ມັນຢູ່ ມັນບໍ່ໄດ້ຢູ່. ກິນແມ່ນລະຢາ. ໄປຢາທາໂດອານົມ. ເຈົ້າຊິໃຫ້ມັນດີເອງບໍ່ດີໄດ້ລະ. ເຈົ້າບໍ່ໄດ້ກິນຂອງແຊບເດ້ ຄັນເຈົ້າບໍ່ດີ ແມ່ບໍ່ໃຫ້ເນາະ. ກິນເດີ ກິນແລ້ວມັນດີ ດີແລ້ວສ່ຳຊິກິນບາດນີ້ຂອງແຊບ. ກິນຂະໜົມກໍໄດ້. ນີ້ແຫຼະ ແມ່ລູກອ່ອນ ພໍ່ແມ່ພີ່ນ້ອງ ຊີວິດແມ່ລູກອ່ອນ ບໍ່ໄດ້ມາສອງສາມມື້. ນ້ອງແດງເພິ່ນນີ້ເປັນຄົນສະອາດ ຄືພໍ່ແມ່ພີ່ນ້ອງວ່າແຫຼະ. ດູແລລູກດີ ສະອາດສະອ້າງ. ສາທຸ ຕອນນີ້ນ້ອງແດງເພິ່ນກະສຽງປ່ຽນ ເປັນຫວັດຊື່ໆ ແຕ່ບໍ່ໄດ້ໄອບໍ່? ບໍ່. ສຽງປ່ຽນຊື່ໆ ໄປເພິ່ນເນາະ ແຕ່ບໍ່ໄດ້ເປັນໄອ ດີແລ້ວ ດີແລ້ວ. ເຈັບຄໍ. ຄັນເຈັບຄໍແລ້ວມັນຊິໄອເດ້ຫັ້ນ ໃກ້ແລ້ວ. ກິນນ້ຳອຸ່ນເອົາ. ນີ້ແຫຼະນ້ຳອຸ່ນໃຫ້ເພິ່ນເນາະ ນ້ຳອຸ່ນ ບໍ່ແມ່ນຄໍລາເຈນເດ້ນີ້ ນ້ຳອຸ່ນ. ນີ້ແຫຼະ ບ່າວນົງແຕ່ກີ້ກໍແບບນີ້ແຫຼະ. ຄັນເປັນແລ້ວຕ້ອງກິນນ້ຳອຸ່ນປະສົມໝາກນາວແດ່ ແບບສົ້ມໆ ຫວານໆ ມັນຊິດີໄວໄປພີ່ນ້ອງ. ນີ້ແຫຼະ ເຂົາວ່າຄົນດູແລ ເບິ່ງຊົນ ເຂົາວາງໃຫ້ຢາ. ມື້ວານນີ້ໄປໃສ? ມື້ຊືນນີ້ໄປ ມື້ວານ ໄປກິນກອກອີກ ໄປກວດເບິ່ງອັນນີ້. ເຂົາວ່າຈັ່ງໃດ? ເຂົາບໍ່ໃຫ້ຖືກລົມ. ບໍ່ໃຫ້ຖືກລົມ ວ່າງ່າຍໆ ບໍ່ໃຫ້ຕາກລົມຫັ້ນເນາະ. ລາວເປັນອີ່ຫຍັງ? ລາວເປັນໄອນະບໍ່? ໄອ. ແມ່ນເດ້ ພວກໄອບໍ່ ອັນນີ້ເຂົາບໍ່ໃຫ້ຖືກລົມ ມັນແພ້. ຈັບເອົາ ຈັບເອົາກອງເອງເດີ. ກິນໄວ້. ມັນຫວານໄດ້ເລີຍ ມັນບໍ່ໄດ້ຂົມນີ້ເນາະ. ຫວານກໍຫວານ ກິນໂລດ. ບັດສະໄໝຂ້ອຍນີ້ບໍ່ມີຢາແບບນີ້ໃຫ້ກິນ. ສະໄໝຊຸມເຈົ້າດີແລ້ວ ມີນ້ຳຢາໄວ້ໃຫ້ກິນ. ນ້ຳຢານີ້. ຂ້ອຍເດ້ແຮ່ງມັກຄືຫຍັງ ນ້ຳຢາບັດນີ້ຫວານກໍຫວານ. ສະໄໝຂ້ອຍພຸ້ນ ໄປກິນແຕ່ຮາກໄມ້ ຍຳ ບາກໄມ້ ໄມ້ເຄືອໄມ້ພຸ້ນ. ປາດໂທ້ ສະແດງວ່າ ອັນຄຳຕາເພິ່ນເຈັບຄໍ. ບໍ່ສະບາຍຄໍ ລະຄາຍຄໍ. ອາກາດມັນໜາວມັນເຢັນ ຄໍຈົນໂອະເອະເອະເອະ. ເພາະວ່າມື້ກ່ອນນີ້ເຫັນນ້ອງແດງກັບນ້ອງແຕງຂີ່ມໍໄຊຂັບລົດເຂົ້າໄປໃນເມືອງ ເພິ່ນວ່າໄປກວດນ້ອງແຕງ ໄປກວດຄຳຕາ. ວາງຢາອີກ ໄປກິນກອກ ເຂົາບໍ່ໄດ້ສັກໃຫ້. ໂອ້ ໂອ້ ເຂົາບໍ່ສັກໄດ້ເດັກນ້ອຍເນາະ. ບໍ່ ນຳແມ່ຈ້ອຍເຂົາສັກ. ໂອ້ ດີເລີຍ ໄດ້ບໍ່ໄດ້ເຂົ້ານຳ ຄຳຢູ່ໄປກວດເບິ່ງນຳແມ່ດາ. ແຮງແລ້ວ ແຮງສັກໄວຄືຫຍັງ. ຕົວແປພີ່ນ້ອງ ຄືວ່າແຫຼະ ອາກາດມັນ ຈ້າ ຄຳຕາບໍ່ຢາກກິນ ຄຳເຕັມບໍ່ຢາກກິນຢາ. ຄັນເຈົ້າບໍ່ໄດ້ກິນຢາ ເຈົ້າບໍ່ໄດ້ກິນຂະໜົມນຳແມ່ເດ້ແບບນີ້. ຊ່ວງນີ້ງົດແຈກຂະໜົມໃຫ້ພີ່ນ້ອງ ເດັກນ້ອຍເປັນຫວັດເປັນໄອຫຼາຍ. ກິນຂະໜົມເພິ່ນເປັນຫວັດ. ມັນບໍ່ເຊົາ. ແຮງຜູ້ໃຫຍ່ຜູ້ນ້ອຍກໍເປັນເບິດ. ວານນີ້ອ້າຍລາວເພິ່ນມາບໍ່? ບໍ່. ເອົາ ໂອເຄ ໄປພີ່ນ້ອງ ໄປຫານ້ອງແຕງກັນ. ເອີຍ ນີ້ເພິ່ນໃສ່ທໍ່ອາກາດແລ້ວພີ່ນ້ອງ ຫ້ອງນ້ຳ. ເຫັນ FC ຫຼາຍຄົນບອກໃຫ້ໃສ່ທໍ່ອາກາດນີ້ ເພິ່ນໃສ່ແລ້ວເດີນີ້ ທໍ່ອາກາດ ຄັກຄືຫຍັງນີ້ ປ່ອຍຂຶ້ນເທິງເລີຍ. ເອົາ ໄປພີ່ນ້ອງ. ໂອ້ຍ ລົດ ຊ່ວງນີ້ລົດຂີ້ຝຸ່ນຫຼາຍ ເພາະວ່າຫຍັງ ເພິ່ນຄືຊິແກ່ດິນໄປຖົມໝ່ອງອື່ນນີ້ແຫຼະ ຕາມເບິ່ງ. ປາດໂທ້ ໄປພີ່ນ້ອງ. ເອົ້າ ບ່າວນ້ອງກໍຊິໄດ້ອຳລາພາຈາກຄລິບແລກພຽງເທົ່ານີ້ກ່ອນ ໃຫ້ພີ່ນ້ອງ ດຽວຊິຕໍ່ກ່ອນເນາະ ຖ້າບ່າວແຕງມາກ່ອນ. ບ່າວແຕງ ນ້ອງແຕງເພິ່ນໄປອັນນັ້ນຢູ່ ໄປຂົນຂີ້ແກບ ຂົນຂີ້ງົວມາຈູດ. ໄປພີ່ນ້ອງ. ບ່າວນົງຢາກໄດ້ແຕ່ຂີ້ຖ່ານມັນນີ້ແຫຼະພີ່ນ້ອງ. ຕາ ໂອ້ ເພິ່ນເທພື້ນຮຽບຮ້ອຍ. ເທມື້ເຊົ້າບໍ່ນີ້? ເທຄືນ. ໂອ້ ເທຄືນນີ້ ແຂງໂປກເລີຍພີ່ນ້ອງ. ຄົນບໍ່ເປັນ. ສ່ຳນີ້ແຫຼະ ຊິເອົາຫຍັງຄັກ ບໍ່ໃຫ້ເຫັນຫີນກໍພໍແຫຼະ. ຄັກໆໆ ໄປພີ່ນ້ອງ ບໍ່ມີເປື້ອນແລ້ວບາດນີ້ ເພິ່ນເທພື້ນແລ້ວ ເທພື້ນຮຽບຮ້ອຍ. ດີແລ້ວສ່ຳນີ້ເນາະ ພໍດີງາມ. ມັນໜາຫຼາຍກໍສົມມຸດວ່າປີໜ້າປີຮືກໍ ມັນຄືນ້ຳອັນນີ້ມັນຕາຍເນາະ. ໄດ້ຖິ້ມ. ຄັນສົມມຸດວ່ານ້ຳມັນບໍ່ອອກຫັ້ນບໍ່? ສົມມຸດວ່າມັນຫຼາຍປີຫຼາຍຊາດນະ. ເອົາອັນນັ້ນໃສ່ເດ້ໝ່ອງນີ້ ເອົາກ້ອນດິນບລັອກຫັ້ນເດ້ ຮອງໃຫ້ມັນສູງເນາະ. ບໍ່ ເອົາຫີນຄືເກົ່າກັບດິນນັ້ນນະໃສ່ ຊິເທໃໝ່ຫຍັງປູນ. ໂອ້ ແບບວ່າຊິໃຫ້ມັນຂຶ້ນສູງໆອີກ ເຮັດໃຫ້ມັນສູງຂຶ້ນອີກບໍ່? ບໍ່ ສີ່ແຈ. ຄັນເຮັດສີ່ແຈ ເຮັດເປັນບລັອກແບບນີ້ ຍາມແບບວ່າຂຶ້ນສູບເລີຍຫັ້ນນະ ໃຫ້ມັນສູງ ມັນຈັ່ງອອກນ້ຳແຮງ. ນ້ຳເຈົ້ານີ້ໃສດີ. ນ້ຳເຮືອນຂ້ອຍຍັງບໍ່ໃສສ່ຳນີ້. ມັນສູງກວ່າເນາະ. ເນາະ. ແມ່ນ. ທາງລົບ ໝ່ອງອື່ນ ດີແລ້ວມັນອອກສ່ຳນັ້ນ ຄືວ່າໃຫ້ມັນບໍ່ອອກນະຕິ. ແມ່ນຢູ່ ສ່ຳນີ້ກໍອອກແຮງຢູ່ ອອກຄັກອອກແຮງ. ຮຽບຮ້ອຍໄປພີ່ນ້ອງ ງາມ. ໝ່ອງນີ້ພໍດີເລີຍນີ້ ເຮັດເປະ ເຮັດສີ່ຫຼ່ຽມເທຂຶ້ນສູງໆ. ຍາກຈັກໜ້ອຍ ເປັນຫວັດໄປ. ມື້ວານນີ້ໄປຢູ່ວຽງກອກ. ອັນທີ່ເຮົາພໍ້ກັນຫັ້ນບໍ່? ໄປຫາຄົນນັ້ນ. ໂອ້ ເຈັບຄໍເລີຍ. ອືນນ້ຳລາຍ ຄຳຕາເຈັບຄໍ ແບບວ່າອືນ ກິນເຂົ້າຍາກ ອືນຍາກແມ່ນບໍ່? ອືນນ້ຳລາຍຍາກ. ມັນໄອໄປພ້ອມອີກ. ໂອ້ ທັງໄອພ້ອມ. ໂອ້ ນັ້ນກໍຍາກຢູ່ນີ້. ໄປແຕ່ລະເທື່ອນີ້ເສຍເງິນຫຼາຍບໍ່? ໂອ້ ຫຼາຍເຕີບ ປະມານ 200,000 ປາຍ. ໂອ້ ເຂົ້າອີໂກ້ນັ້ນເດ້. ໂທ້ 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 ໄປພີ່ນ້ອງ ຄຳຕາໄປໂຮງບານ ເປັນໄອ ເປັນຫວັດ ເປັນໄອ ເປັນໄຂ້ພ້ອມກັນເລີຍ. ນີ້ລຳບາກໜ້ອຍ ເນາະ ພໍດີຄົວຍາກ ຄົວຍາກ ອົດເອົາແຫຼະ ຈຳເປັນແຫຼະ ລູກຂອງເຮົາເພິ່ນວ່າ. ເປັນຄົນແລ້ວ ມັນຜູ້ໃຫຍ່ນະຍັງໄຄແດ່ວ່າ ອັນນີ້ເດັກນ້ອຍນະກູ. ສ່ວນຄຳເຕັມນີ້ຍັງວ່າໄຄເນາະ. ອັນນີ້ຫຼຸດອີກ ຈົນນ້ອຍອີ່ຫຼີ. ເບິ່ງກໍຍາກ ເວົ້າບໍ່ໄດ້ນີ້ແຫຼະ ກໍມັນບັນຫາ ຈັກ ຈັບກໍບໍ່ໄດ້ ມັນອ່ອນ ມັນໜຽວເນາະ. ຈັກວ່າເຈັບໝ່ອງໃດ ຈັກວ່າປວດໝ່ອງໃດ ມັນບໍ່ຄືຜູ້ໃຫຍ່ ເພາະວ່າບອກໄດ້ ເຈັບຄໍ ເຈັບທ້ອງ. ອັນນີ້ຈົນຊິອຸ້ມກໍບໍ່ໄດ້ ມັນນ້ອຍ. ລຳບາກ ທຳມະດາແຫຼະ ເປັນພໍ່ລູກອ່ອນລຳບາກແດ່ຊ່ວງຕົ້ນໆ. ບັດໃຫຍ່ຂຶ້ນມາກໍສະບາຍຢູ່ດອກ ບັດພໍໃຫຍ່ຂຶ້ນມາ ຊ່ວງນີ້ກໍອົດ ອົດທົນ ອົດທົນ ກັດແຂ້ວສູ້ກັນ. ນີ້ ໂອ້ ສວນຜັກເພິ່ນ ພໍ່ແມ່ພີ່ນ້ອງ ສວນຜັກເພິ່ນຂຶ້ນມາແລ້ວພຸ້ນ. ດິນເພິ່ນງາມ ດິນງາມ ດິນງາມ ຂຽວຊະອຸ່ມເລີຍ. ແຕກຕ່າງກັບສວນບ່າວນົງ ສວນບ່າວນົງດິນບໍ່ຄ່ອຍງາມ ຈົນໄດ້ ເບິ່ງໝາກແຕງເພິ່ນນະ ຄືວ່າຂຽວແຕ່ໃບ ໝາກແຕງເຮົາຄືເຫຼືອງແທ້. ປຸຍບໍ່ພໍ ປຸຍຄອກບໍ່ພໍບໍ່? ນີ້ບໍ່? ສະຫຼອງບໍ່? ເຂົາລະສະຫຼອງ ຂ້ອຍບໍ່ໄດ້ອັນນັ້ນ ຂ້ອຍບໍ່ຄ່ອຍກິນ ບໍ່ຄ່ອຍມ່ວນດອກ ມີແຕ່ ມີແຕ່ຊ່ອຍເຂົາ. ເຖົ້າແລ້ວບໍ່ຄ່ອຍມ່ວນນຳເຂົາ. ເພິ່ນຊິເອົາຂີ້ງົວໄປໃສ່ຕົ້ນໄມ້ ພໍ່ແມ່ພີ່ນ້ອງ ເອົາຂີ້ງົວໄປໃສ່ຕົ້ນໄມ້ ຕົ້ນໝາກພ້າວ ຕົ້ນໝາກມ່ວງ ຕົ້ນໝາກພ້າວພຸ້ນນະ ຕົ້ນໝາກມ່ວງທີ່ພໍ່ແມ່ພີ່ນ້ອງ FC ພໍ່ຮັກແມ່ຮັກເພິ່ນ ຊື້ໃຫ້ປູກຫັ້ນແຫຼະ. ຕິດລະຕິເນາະ ຕິດແລ້ວກໍໃຊ້ໄດ້ ຄັນບໍ່ຕິດລະ ຫ້ວຍ ເຄັມຕາຍເດ້. ຂະໜາດເຮົາເອົາຂີ້ເຖົ່າໃສ່ ເຂົາຍັງວ່າຢ່າຟ້າວໃສ່ ມັນຍັງທັນຕິດ ຈັ່ງໃດມັນເຄັມ. ອັນນັ້ນ ດີວ່າບໍ່ໄດ້ໃສ່ເລີຍ. ໃສ່ເທື່ອລະໜ້ອຍເນາະ. ຄັນບໍ່ໃສ່ນະແຮງບໍ່ປົກກະຕິ ແຮງບໍ່ ມັນບໍ່ໄດ້ເປັນ. ອັນນີ້ເຂົາວ່າກ້ອນດິນບລັອກທີ່ມັນເຫຼືອນີ້ ເອົາວາງໄວ້ຕາໜ້າຫ້ອງນ້ຳເດ້. ຫຼືຊິເຮັດເປັນທາງມາເລີຍ ດີກວ່າຈະໄປໄວ້ໃນຕົ້ນໄມ້ ເພິ່ນຢ້ານມັນເປື້ອນ ເອົາໄວ້ ຢ້ານເປື້ອນຕີນຫັ້ນນະ. ເວລາຕອນຝົນຕົກເນາະ. ວາງໄວ້ເປັນທາງ ເອົາດິນບລັອກວາງໄວ້ເປັນທາງເລີຍ. ອໍ ອັນນີ້ກາງໄວ້ຢ້ານໃຫ້ມ່ວງນະສູງໜ້ອຍໜຶ່ງ. ຢ້ານແບ້ເຫັນ ເນາະ ຢ້ານ ລັກກິນນະ. ຢ້ານແບ້ມັນເຫັນ. ມັນລັກ ໄປຫາໄປໃສ່ຫັ້ນ. ມັນລັກກິນໂລດນະ ແບ້ນະ ກວ່າມັກຂະໜາດ. ໂອ້ ມັນສ່ອງ ຕາມັນດີຂະໜາດ. ມັນສ່ອງເບິ່ງຄູ່ມື້ແຫຼະ. ມັນສ່ອງບໍ່ຄັກ. ມັນເຈົ້າຂອງເຫັນນີ້ໂທ້. ເດ້ ເພິ່ນເອົາມາໃສ່ເດ້ ເພິ່ນນະ. ດຽວຄົດໃຫ້ມັນແຕກ. ແຕກແລ້ວ. ຕິດແລ້ວນີ້ເນາະ ຄືຊິຕິດແລ້ວແຫຼະ. ຈັກເລີຍ ມັນຕິດແຕ່ກໍ ຕິດບໍ່ຕິດບໍ່ຮູ້ເນາະ. ເພາະວ່າເຂົາຊື້ມາແຕ່ພຸ້ນກໍຍັງບໍ່ທັນຕາ ມັນຍັງເປັນ. ອັນນັ້ນແຫຼະວ່າຕິດບໍ່ຕິດເດີ. ເບິ່ງມັນຖອກດອກ ຖອກຍອດຂຶ້ນ ຄືຊິຕິດແຫຼະ. ແມ່ນ ອັນນີ້ຕັ້ງແຕ່ເອົາມາ ອາທິດໜຶ່ງພຸ້ນ ຈັ່ງຊິເຫັນການປ່ຽນແປງ. ແມ່ນ ສ່ຳນີ້ພໍ. ພໍລະ. ຫຼາຍໂພດກໍບໍ່ໄດ້ ງາມໂພດອີກ. ເວນນີ້ ໃຄຕິງາມໂພດ ຢ້ານຕາຍແລ້ວ ເຄັມ. ຕົ້ນໝາກມ່ວງນະບໍ່ເຄັມດອກ ພວກຕົ້ນໝາກມ່ວງ ແຮງຫຼາຍແຮງດີມັນເດີ. ໂອ້ຍ ສະອອນນະຕົ້ນໝາກມ່ວງ. ຄຳຕາໃຫຍ່ຂຶ້ນມານີ້ໄດ້ກິນໂລດ. ພໍດີເລີຍ ຢ້ານໄດ້ກິນກ່ອນຄຳຕາໃຫຍ່ພຸ້ນແຫຼະ. ຈັກເດີຕົວນັ້ນ. ຕົ້ນໝາກມ່ວງອັນນີ້ມັນພັນໃຫຍ່ໄວຢູ່ແລ້ວ. ມັນບໍ່ໄດ້ໃຫຍ່ເດ້ ເຂົາເອົາປາຍມັນ. ແມ່ນ. ມັນກໍໄດ້ ເຂົາຕໍ່ຍອດມັນ. ພີ້ຕົ້ນໄມ້ເພິ່ນ. ເອົາແຫຼະ ແລະ ເສຍເງິນເສຍທອງອີກ. ອັນນີ້ຕົ້ນລຳໄຍໃຫ້ພີ່ນ້ອງ. ເອົາໃສ່ໃຫ້ມັນໃສ່ໃຫຍ່ເກີນ. ຕົວນີ້ກໍຕິດແລ້ວນີ້ ຂຽວແລ້ວ. ຕິດບໍ່? ຕົວນີ້ຂຽວຕັ້ງແຕ່ ຂຽວຕັ້ງແຕ່ຊື້ເນາະ. ບໍ່ ມັນບໍ່ຫ່ຽວໆ. ຄືວ່າຕົວນັ້ນ ເອີຍ ສ່ຳກັນ. ຕັ້ງແຕ່ຊື້ກໍຕອນນີ້ກໍຄືວ່າບໍ່ເຫັນຫ່ຽວເນາະ. ແບບນີ້. ສະແດງວ່າດິນເຮົາກັບດິນມັນປັບເຂົ້າກັນແລ້ວ. ເອົ້າ ພໍ່ແມ່ພີ່ນ້ອງ ມື້ນີ້ກໍສ່ຳນີ້ກ່ອນ. ຂີ້ຊີ ລາວຖາມແຕ່ຂີ້ຊີ ແຕ່ບໍ່ຊື້. ຕອນຊື້ແລ້ວແຕ່ອາລົມບາ. ຫາຈົນເມື່ອຍ ຊິມາຊື້ແຕ່ອາລົມບໍ່ໄດ້ເດ້ເນາະ. ໂລລະເທົ່າໃດຂີ້ຊີນີ້? 30. ໂອ້ ແບບເພິ່ນມາຊື້ໄດ້ຊະ 30 ຄືກັນບໍ່? ໂດຍ. ຢ່າລະ ແລ້ວແຕ່ອາລົມ 28 29 ຢູ່. ສົມມຸດວ່າແລ້ວແຕ່ອາລົມ ຕົວງາມກໍວ່າບໍ່ງາມ ຕົວງາມກໍວ່າບໍ່ງາມອີກ. ເອົາ ຕົວບໍ່ງາມກໍງາມອີກ. ຄົນແນວໃດວະ? ອັນນັ້ນແລ້ວແຕ່ອາລົມ. ແຕ່ກໍຊື້ ແລ້ວແຕ່ຊິຕິເນາະ. ແລ້ວແຕ່ອາລົມ ເພາະວ່າ ມັນເຫັນລາວແລ້ວຖາມວ່າ ຂີ້ຊີ ຂີ້ຊີ ຄືຄົນເຮົານະ ກໍຊິເປີດໄວ້ແບບນີ້ມັນບໍ່ເອົາ. ເໝັນຢູ່ດອກ. ເອົາຝຸ່ນແລ້ວ. ໃສ່ທໍ່ອາກາດແບບນີ້ແຫຼະ ໃຫ້ມັນສົ່ງຂຶ້ນເທິງຟ້ານີ້ ກໍຈະມັນຊິເໝັນ. ແລ້ວແຕ່ມັນບໍ່. ລົດອັນນີ້ເພິ່ນໄປເອົາດິນມາແຕ່ໃສນີ້? ເພິ່ນໄປຖອກໃສ່ວ່າດິນງາມແທ້ວະ. ດິນບ້ານແລ້ວ ດິນນາເລີຍ. ດິນນາ ເຂົາຈົກລົງ. ໂອ້ ໄປຖອກໃສ່ວ່າຄືຄາວດຽວມາ ຄາວດຽວມາ ຄືຊິບໍ່ໄດ້ໄກ ຄືຊິໄປ ຢູ່ບ້ານນ້ອງຊາຍ. ຄືຊິໄປຖົມບ້ານເຂົາເນາະ. ເຂົາຊື້ເປັນຫຼັງເລີຍ. ໂອ້ 300,000 ຄັນລະ 300,000 300,000 ທາງເຂົາຫຼຸດ. ໂອ້ ເຂົາປັບໃຫ້ເລີຍ ປັບໜ້າດິນ ປັບ ຄືວ່າໝ່ອງໃດເຂົາຖົມນະ 300,000 ນະ ເຂົາຫຼຸດໃຫ້ເລີຍ. ໂອ້ ມັນມີລົດບໍລິການອີກ. ຄັກເນາະ. ໂອເຄ 250,000 ນັ້ນ. ເອົາ ພໍ່ແມ່ພີ່ນ້ອງ ມື້ນີ້ກະຊິຈົບພຽງເທົ່ານີ້ກ່ອນເດີເນາະ ຫຼັງຈາກທີ່ພາທົວຊີວິດຂອງບ່າວແຕງ ນ້ອງແດງໃນຊ່ວງນີ້. ຊ່ວງນີ້ກະນ້ອງແດງເພິ່ນກະເປັນຫວັດ ແລ້ວກະຄຳຕາກະເປັນໄອເຈັບຄໍ ພໍ່ແມ່ພີ່ນ້ອງ. ຄຳຕິມກະເປັນຫວັດຄືກັນນະ ພໍ່ແມ່ພີ່ນ້ອງ. ຍັງເຫຼືອແຕ່ນ້ອງແຕງນັ້ນແຫຼະ ບໍ່ເປັນຫຍັງ ສຸຂະພາບແຂງແຮງຢູ່. ສ່ວນແມ່ລູກເພິ່ນກະພາກັນເປັນຫວັດເປັນໄອ ພໍ່ແມ່ພີ່ນ້ອງ. ຈັ່ງໃດກະມອບກຳລັງໃຈໃຫ້ເພິ່ນເນາະ. ມື້ນີ້ບ່າວນົງຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງລຸງປ້າ. ຂອບມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ. ສະຫວັດດີຄັບ ສະບາຍດີ.